ສະບາຍດີອ້າຍແກ້ວ. ໂດຍ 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 ເປັນໃດໄປຫາໝໍ? ເຂົາວາງຢາໃຫ້. ວາງແຕ່ຢາຊື່ໆບໍ່? ໂດຍ. ໂອ້ ຍັງບໍ່ໄດ້ສີດ. ຍັງບໍ່ໄດ້ສັກ. ໂດຍ. ສ່ວນຫຼາຍຄົນເປັນໄອນີ້ຫຼາຍ. ແມ່ນ. ຫຼາຍໆ ໄດ໋. ແຕ່ເຂົາວາງຢາມາໃຫ້. ບາງຄົນກິນຢາກິນຫຍັງກໍບໍ່ໄດ້ຄ່ອຍເຊົາ. ແມ່ນ. ຄ້າຍໆ ແບບວ່າມັນຊິເຊົາເອງດອກຫັ້ນນະ. ໂດຍ. ຄືຕອນນີ້ຫາຫວັດນີ້ ປະພອນເຊົາແລ້ວ ບາງຊ່ວງທິດຫຼັງນະ ຫວັດນີ້ຄືຈະມີນ້ຳມູກໄຫຼ ນີ້ເຊົາແລ້ວຍັງຈະໄອ. ໂດຍ. ກໍມັນຊິເຊົາເອງຫັ້ນນະ. ນັ້ນແຫຼະ ວ່າກິນຢາຍາມໃດກໍບໍ່ຫາຍດອກ. ມັນຕ້ອງປ່ອຍໃຫ້ເຊົາເອງ. ໂດຍ. ກ່ອນນັ້ນບໍ່ໄດ້ເປັນໄຂ້ ມີແຕ່ ຄືບໍ່ໄດ້ມີຫຍັງລວມ ບໍ່ໄດ້ມີອາການລວມເນາະ ບໍ່ໄດ້ເປັນໄຂ້ ໂດຍ ມີແຕ່ວ່າຄັນຄໍ ແມ່ນລະວ່າ. ໂດຍ. ຄັນຄໍແລ້ວຢາກໄອ ແລ້ວກໍບໍ່ໄດ້ມີນ້ຳມູກຫັ້ນນະພີ່ນ້ອງ. ໂດຍ. ກ່ຽວກັບຄັນຄໍຢ່າງດຽວດຽວນີ້ນະ ເນາະ. ໂດຍ. ເຈົ້ານະເປັນເບິດຄອບຄົວເນາະ. ໂດຍ. ລູກເຈົ້າເປັນລູກນ້ອຍນະບໍ່ ເປັນໄຂ້ຄົນດຽວນະ? ໂດຍ ເປັນມື້ວານນີ້. ໂອ້ ແຕ່ໄປຊື້ຢາມາໃຫ້ແລ້ວ ຢານ້ຳ. ອາກາດຮ້ອນມື້ວານນີ້ ເພິ່ນເປັນ ຮ້ອນເອົ້າ ແລ້ວກໍຕອນແລງກໍມີພາຍຸເຂົ້າຫັ້ນເດເນາະ. ໂດຍ. ພາຍຸບຶນໆນະ. ແຕ່ມື້ກີ້ນີ້ຢາເດັກນ້ອຍກໍມີ. ຂາດເບິ່ງ ຜູ້ນ້ອຍຢາກ່ອງໜຶ່ງ ຢາປາສອງ ສາມ ສີ່ຊ້ອນພຸ້ນກິນ. ໝໍເພິ່ນວາງຢາມາໃຫ້ ເນາະ ແລ້ວກະຈັກໜ້ອຍເນາະພີ່ນ້ອງ ຈັກໜ້ອຍຊຸມເຮົາກະຊິພາທາງອ້າຍແກ້ວ ໂດຍ ໄປຫາມເອົາຜ້າຄາດຕາດຢູ່ພຸ້ນ ບ່ອນເຂົາຂາຍພຸ້ນແຫຼະ. ໂດຍ. ຫາມໄດ້ບໍ່ສອງຄົນເທື່ອລະສາມແຜ່ນ? ດຽວຊິໄປຖາມລົດເຂົາເຈົ້າຢູ່ນີ້ ມັນຊິມີບໍ່? ລົດຜູ້ໃດນະ? ລົດເອື້ອຍນ້ອງທີ່ມາມື້ວານຫັ້ນນະ ມືດໆນະ. ຈັ່ງຫວາ ເປັນເອື້ອຍນ້ອງທາງພໍ່. ເຈົ້າກໍມີເຮືອນເອື້ອຍນ້ອງບໍ່ທາງພີ້? ມີ. ໂອ້. ໂດຍ. ອັນຖ້າລົດໄຖເພິ່ນຢູ່ນີ້ ເພິ່ນໄປໃຫ້. ໂອ້. ຢ້ານລົດເຂົາເຈົ້າກໍພຸ້ນຢູ່ບ້ານນັ້ນນະ. ຢ້ານເຂົາອອກໄຮ່ອອກນາຊ່ວງນີ້. ບໍ່ ເຂົາບ້ານເຂົາຢູ່ນີ້ ນາເຂົາຢູ່ປົງລາງນີ້ນະ. ໂອ້. ນັ້ນເດ້ ເຮືອນຫຼັງໃຫຍ່ນັ້ນນະ ນັ້ນນະ. ແຕ່ວ່າເຈົ້າລື່ນກັບເຂົາຢູ່ບໍ່ລະ? ເປັນພີ່ນ້ອງທາງພໍ່ຕອນນັ້ນ. ແມ່ນລະ. ພີ່ນ້ອງທາງພໍ່. ໂດຍ. ສະໄໝກ່ອນ. ໂດຍ. ແລ້ວເຈົ້າມາແຕ່ໄທນີ້ເຂົາຮູ້ແລ້ວບໍ່ຊະ? ຮູ້. ຮູ້ແລ້ວ. ໂດຍ. ໂອ້. ແຕ່ຜູ້ຍິງມາມື້ວານນີ້ນະ. ໂອ້ ມື້ວານມາທັກທາຍກັນຢູ່. ໂດຍ. ຫຼືວ່າມື້ເຊົ້ານີ້ບໍ່? ຕອນມືດຫັ້ນນະ. ໂອ້ ຈັກແລ້ວ ຂ້ອຍບໍ່ໄດ້ເຫັນ ຂ້ອຍບໍ່ໄດ້ຢູ່. ຢ້ານຂ້ອຍ ຢູ່ ແຕ່ຢ້ານຂ້ອຍບໍ່ໄດ້ເຫັນເນາະ. ໂດຍ. ເຂົາຂີ່ລົດຈັກມາຫັ້ນນະ. ໂອ້ ເພິ່ນມາທັກທາຍຢູ່. ໂດຍ. ສະແດງວ່າບ້ານອ້າຍແກ້ວນີ້ ບ້ານນາທອງເນາະ. ໂດຍ. ແລະຍ້າຍມາຢູ່ຈຸດຊຸມນີ້ ຄືເກືອບຈະເຄິ່ງບ້ານແມ່ນບໍ່ ເຂົາວ່າ? ໂດຍ. ເຂົາວ່າໄດ໋. ໂດຍ. ແມ່ນເບິດເນາະພີ່ນ້ອງ ອອກມາຈາກນາທອງ. ນາທອງກໍຄືບ້ານເກີດນ້ອງເບີຍ. ໂດຍ. ແມ່ນບໍ່? ໂດຍ. ຢູ່ບ້ານດຽວກັນກັບນ້ອງເບີຍ. ໂດຍ. ບ້ານກໍແຕ່ກ່ອນພໍ່ໝໍພໍ່ແມ່ກໍຢູ່ນີ້ແຫຼະ ນາທອງຄືກັນ. ແລ້ວກໍຍ້າຍອອກມາ. ໂດຍ. ບາງຄົນກໍຍ້າຍມາຫຼາຍ ມາຢູ່ພີ້ເນາະພີ່ນ້ອງ. ໂດຍ. ກໍຄືຈຸດຊຸມນີ້ເປັນບ່ອນລວບລວມປະຊາກອນເນາະພີ່ນ້ອງ. ໂດຍ. ຜູ້ໃດມາຢູ່ກະໄດ້ຫັ້ນນະ. ໂດຍ. ເນາະ ຄືດຽວນີ້ເນາະພີ່ນ້ອງ ກໍຄືມາຢູ່ນີ້ໄດ້ ແຕ່ວ່າສຳມະໂນຄົວກໍຍັງຂຶ້ນກັບບ້ານນະຢູ່ ແຕ່ວ່າມາຢູ່ກໍໄດ້ນະ. ໂດຍ. ມັນຈະເປັນລັກສະນະແບບຊີ້ ເພາະຈຸດຊຸມເຂົາລວບລວມອັນນັ້ນຢູ່. ເປັນໃດອ້າຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ກິນຕຳ ປົນອັນນັ້ນມະເຂືອມື້ເຊົ້ານີ້. ໜຽມມະເຂືອບໍ່? ໂດຍ. ນ້ອງເບີຍກໍມາກິນເຂົ້ານຳເຈົ້າບໍ່? ກິນທຸກວັນ. ອໍ. ໜຶ້ງເຂົ້າເຜື່ອຢູ່. ເນາະ. ເອົ້າ ອາດິວຄືມາຜູ້ດຽວແລ້ວບັດນີ້ ນ້ອງເບີຍໃຫ້ອາດິວເມືອແລ້ວ. ເພິ່ນຕິດເນາະ ຕິດນ້ອງເບີຍເນາະ. ໂດຍ. ອັນນັ້ນກໍຕິດເດັກນ້ອຍອີກ. ນ້ອງເບີຍກໍຕິດເດັກນ້ອຍອີກ. ໂດຍ. ແມ່ນ. ໂອ້ ເພິ່ນໄປນຳກັນຕະຫຼອດ. ໄປມື້ວານນີ້ກໍຈົນມືດ ໄປສອງສາມລອບຈຸດຊຸມນະ. ໄປປັ່ນຈັກກະຍານ ແລ້ວກໍຊ້ອນລູກອ້າຍແກ້ວໄປປະຫຼອມປະຫຼອມເນາະ. ໂດຍ. ເນາະພີ່ນ້ອງ ສວາຍແລະຊ້າງຄືຍັງບໍ່ທັນມາບັດນີ້. ວ່າຊິມາເດີມື້ເຊົ້ານີ້ ມາບອກຢ່າງດີເນາະ. ລາວວ່າຊິມາເຮັດຢູ່ດອກ ວ່າກິນເຂົ້າກິນນ້ຳກ່ອນ. ບາງຢ່າງນີ້ລາວກໍມາເນາະ. ໂດຍ. ບາງຊ່ວງອັນນັ້ນເນາະພີ່ນ້ອງ ມາ ລາວວ່າເມືອກິນເຂົ້າເນາະ. ຫຼືວ່າທາງເຈົ້າຊິໄປຫາລູກອີແຕນຍາດຕິພີ່ນ້ອງກ່ອນບໍ່? ໂດຍ. ຄັນຖ້າລົດເຂົາເຈົ້າຢູ່ກໍໄດ້ ຄັນຖ້າເຂົາເຈົ້າບໍ່ຢູ່ກໍ ຄັນຖ້າລົດເຂົາຢູ່ນີ້ທາງໃດ. ຖ້າລົດເຂົາໄປນາໄປຫຍັງໄປໂຄກກໍບໍ່ໄດ້ເນາະ. ໂດຍ ແມ່ນ. ຫຼືວ່າເຮົາຊິຫາມເອົາບໍ່? ຫານ້ອງອາເບີຍຊ່ອຍ. ສາມຄົນເນາະ ສີ່ຄົນກໍຫາມໄດ້ຢູ່ ເທື່ອລະສາມ. ກໍບໍ່ຄ່ອຍໜັກດອກ. ບໍ່ໜັກ ຜ້າແຖບ. ໂດຍ ຫາມເອົາກໍໄດ້. ອັນນີ້ຍັງຊິໃຊ້ຢູ່ເດ້ ນີ້ຍັງຊິໃຊ້ຊ້ອນສອງໄດ້ອ້າຍນີ້. ອາດຈະເບິ່ງໆ ອໍ ອັນນັ້ນມັນເປັນສີ່ແຜ່ນເນາະ ກໍມີ ເຮົາຊິຕັດແລ້ວມາເປິ. ໂດຍ. ແມ່ນແຫຼະ ອີກສອງແຜ່ນນະ ມາໃສ່ຕົວນີ້ ແລະອີກອັນນ່າ ສີ່ແຜ່ນກໍອາດຈະອ້ອມຕົວນີ້ເນາະ. ໂດຍ. ຜູ້ທີ່ເຮັດກະທ່ອມນີ້ ສົງໄສເພິ່ນໄປເອົາໄມ້ມາໃຫ້ບໍ່ ຫຼືຈັ່ງໃດ? ສັ່ງໄມ້ເພິ່ນເພີ່ມຫັ້ນແຫຼະ. ໂດຍ. ຖ້າວ່າແລ້ວມື້ນີ້ກະ ທາງເຈົ້າກະ ໄດ້ນອນນີ້ລະ. ຊິນອນນີ້ບໍ່? ໂດຍ. ແລ້ວກະຊິໜຶ້ງເຂົ້ານີ້ເລີຍບໍ່? ໂດຍ. ອໍ ນ້ຳກໍໄປໃສ່ນ້ອງອາເບີຍກ່ອນເນາະ. ໂດຍ. ແຕ່ນ້ອງບອຍກໍມາກິນນຳກັນກໍໄດ້ ເຂົ້າບໍ່ເປັນຫຍັງຫັ້ນນະ ກໍຢູ່ນຳກັນເບິ່ງນຳກັນ. ແມ່ນໆໆ. ເບິ່ງແຍງກັນນັ້ນແຫຼະ. ແມ່ນ ໆ. ອັນນີ້ກໍບອກສອນມັນຢູ່ວ່າຢ່າໄປເຮັດຄືແຕ່ກ່ອນຫັ້ນນະ. ທາງອ້າຍແກ້ວກໍສອນຢູ່ເນາະ. ໂດຍ. ມັນກໍ ບໍ່ເຮັດນັ້ນແຫຼະວ່າ ຢ່າໄປເຮັດມົ້ວທົ່ວນະ ຢ່າໄປລັກເຫຼັ້ມຂອງເຂົາວ່າ. ມັນກໍໂດຍວ່າ. ດີໆໆ. ກໍບອກສອນມັນຢູ່ວ່າ ເຮົາໄປຫຼິ້ນກໍໄປ ຢາກກິນຂອງເພິ່ນກໍເຮົາກໍຂໍ ເຫັນອີ່ຫຍັງ. ໂດຍ. ໂດຍ. ກໍບອກແດ່ ມັນກໍຍັງເດັກນ້ອຍເນາະ. ແມ່ນ ນ້ອງເບີຍກໍຄືວ່າພີ່ນ້ອງ ເດັກນ້ອຍ 14 ປີເນາະ ກໍອາດຈະບອກຍາກແດ່ນະພີ່ນ້ອງ. ກໍຄ່ອຍສອນເອົາ ກໍຢູ່ນຳກັນນັ້ນແຫຼະ ມັນກໍຕິດເດັກນ້ອຍ. ແມ່ນ ຕິດເດັກນ້ອຍອີ່ຫຼີ ເຫັນໄປນຳກັນປະລຳປະລຳ. ບໍ່ເຄີຍຮ້າຍເດັກນ້ອຍເລີຍ. ບໍ່ໄດ້ຮ້າຍບໍ່? ບໍ່. ໂອ້ ມັກເດັກນ້ອຍເນາະ ເພິ່ນກໍໄດ້ ສົງໄສເພິ່ນຂາດ. ອັນນີ້ກໍຊອບດູໂທລະສັບຍາມກາງຄືນນີ້ ໄປນອນນຳ ໄປນອນເບິ່ງໂທລະສັບນຳນ້ອງເບີຍເນາະ. ໂດຍ. ດີແຫຼະ ມີເພື່ອນບ້ານຢູ່ນະພີ່ນ້ອງເນາະ ກະມີສີມີສັນແຫຼະ ຕະກີ້ມີແຕ່ເຮືອນນ້ອງເບີຍ ກະຢາກວ້າເວນະພີ່ນ້ອງ. ໂດຍ. ຖ້າອ້າຍແກ້ວມາຢູ່ກໍແບບມີສີມີສັນຂຶ້ນ. ແຕ່ນີ້ບໍ່ເຫັນມັນໄປໃສ ຍາມກາງຄືນມັນຄ່ຳປຶບ ມັນກໍນອນໄດ້. ໂດຍ. ແຕ່ຄືວ່າລະ ຍາມກາງເວັນຄົນມັນເຄີຍໄປເນາະ ມີເງິນບໍ່ມີເງິນມັນກໍໄປຢູ່ແລ້ວຄົນອັນນີ້. ໄປເລາະຫຼິ້ນ. ໂດຍ. ໄປເລາະຫຼິ້ນເຮືອນຊ່າງບົວເພິ່ນໄປ. ໂດຍ ແມ່ນ. ເບິດຫັ້ນກໍໄປໃຜອີກ ເຮືອນຊ່າງບົວນັ້ນແຫຼະ ໄປປັ່ນຈັກກະຍານຫຼິ້ນ. ເທື່ອມັນກໍໄປທົ່ວໝົດແລ້ວ ຊຸມໆນະ. ຄືວ່າຫັ້ນແຫຼະ ແຕ່ສ່ວນຫຼາຍຢູ່ຫານຊ່ອງບົວນັ້ນແຫຼະມັນໄປ. ແມ່ນໆໆ. ໄປຫຼິ້ນນຳເຂົາເຈົ້າ. ສ່ວນຫຼາຍເພິ່ນກໍຜ່ອນອາລົມ ບາງທີເພິ່ນກໍ ໂດຍ. ຟັງເພງໂທລະສັບ ປັ່ນຈັກກະຍານໄປຕາມພາສາເພິ່ນນະ. ຕາມພາສາເດັກນ້ອຍ. ປັ່ນຈັກກະຍານ. ຊິເວົ້າແຮງກໍຄືແຮງໂພດບັດນີ້. ນີ້ແຫຼະ. ຄ່ອຍບອກຄ່ອຍສອນເອົາເນາະ. ໂດຍ. ເອົ້າ ເນາະພີ່ນ້ອງ ກະເລື່ອງຕູບເຮົານີ້ກະ ມື້ນີ້ ວ່າຊິແລ້ວຢູ່ແລ້ວຫາ. ຄິດວ່າແລ້ວເນາະ ຖ້າວ່າຊ່າງບໍ່ຢຸດເນາະ. ໂດຍ. ຖ້າແມ່ນຊ່າງໄປທາງໃໝ່ກະເອົາອີກແລ້ວເນາະ. ແຕ່ວ່າເຂົາກໍມາບອກເດ້ມື້ກີ້ນີ້. ບໍ່ໄດ້ໄປໃສ ຊິເຮັດໃຫ້ມັນແລ້ວມື້ນີ້. ໂອ້ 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 ໂດຍ ຊ່າງເພິ່ນກໍເບີກເງິນໄປແລ້ວໄດ໋ວານນີ້. ເທົ່າໃດລະ? 300,000 ກີບ. ບ່າວພອນກໍຄິດ ໂອ້ ຊິໂຕນໜີເລີຍບໍ່? ທີ່ຈິງຫາບ່າວພອນຈ້າງເພິ່ນນະເນາະພີ່ນ້ອງ 500,000 ເນາະ. 500,000 ຈ້າງອັນນີ້ນະ ເຮັດກະທ່ອມນີ້ ກະຖືວ່າ ໂອ້ ສົມຄວນໄດ໋ເນາະ. ໂດຍ. 500,000 ນະພີ່ນ້ອງ ກໍຖືວ່າ ໝາຍເຖິງວ່າກໍພໍຈ້າງຫັ້ນນະ. ໂດຍ. ກະເບິ່ງຝີມືເພິ່ນນີ້ແຫຼະ ໄປເລື້ອຍໆ ກະຖືວ່າຜ່ານຢູ່ດອກເນາະພີ່ນ້ອງ. ທາງຫຼັງກໍຊິຕັດລົງອີກ ມັນສູງ ຊິເຮັດເປັນກະເທີບອັນນັ້ນເນາະ. ບໍ່ກະມຸງໄປນີ້ດຽວນ້ຳກໍບໍ່ໄຫຼລົງອີກ. ບໍ່ ເພິ່ນບໍ່ໄດ້ມຸງໄປຊີ້ອ້າຍ ຄວາມໝາຍວ່າແບບເພິ່ນເຮັດໄປຊີ້ ເພິ່ນເຮັດຕົງໄປຊີ້ແມ່ນບໍ່ ແລ້ວເພິ່ນຊິຕໍ່ເສົາດັງຂຶ້ນນະ. ໂອ້ ຕໍ່ຂຶ້ນອີກ. ມັນແຮງຊິສູງອີກ ຕໍ່ເສົາດັງແລ້ວເຮັດກະເທີບ ບາດນີ້ກໍເລີຍວ່າພອນວານກໍ ໂອ້ ວ່າຕັດເອົາເລີຍອ້າຍວ່າ. ຕັດລົງເນາະ. ຕັດເສົາທາງນັ້ນ ຕັດຈຳພາຕົວນັ້ນ ມັນກໍຊິເປັນສະຫຼຽງຈັ່ງຊີ້ນະ. ທີແລກຊິຕໍ່ເສົາດັງກໍແຮງສູງ. ອໍ ຊິຕໍ່ຂຶ້ນໃຫ້ມັນທາງນັ້ນໃຫ້ມັນ ສະຫຼົບ ມັນຊິຄືຊົງໂມເດີນຫັ້ນນະ. ລາວຄິດຢູ່ນັ້ນເນາະ. ນີ້ເນາະ ມາບັດນີ້ກໍເຫັນທາງອ້າຍແກ້ວອັນນ່າ ປ່ຽນເສື້ອຜ້າໃໝ່. ໂດຍ. ມີຈັກໂຕແລ້ວເສື້ອຜ້ານະ? ກະຊົງຂາຍາວມັນມີສອງ ສອງ ແລະທາງບ່າວຫຼ້າຊື້ມາໃຫ້ວັນນັ້ນ. ເສື້ອເດ້? ເສື້ອກໍມີຈັກຕົວ ສາມ ສີ່ຕົວ. ໂດຍ ສີ່ໂຕເນາະ. ເສື້ອແຂນຍາວໂຕໜຶ່ງ. ລູກເມຍເດ້ ເມຍເດ້? ເມຍຈັກຕົວວະ ສາມຕົວບໍ່ ຫຼືສີ່ນີ້ແຫຼະ. ແລ້ວກໍມື້ນີ້ເນາະພີ່ນ້ອງ ມື້ນີ້ນະ ບ່າວພອນນະ ຈະຊື້ໄຟໂຊລາເຊວມາໃຫ້ເພິ່ນເນາະພີ່ນ້ອງ ຈະຊື້ໄຟໂຊລາເຊວມາໃຫ້ເພິ່ນສອງດອກເນາະ ກໍຄືດອກໜຶ່ງນີ້ຊິປິ່ນໄປທາງໜ້າ ແລະດອກໜຶ່ງນີ້ບໍ່ແນ່ໃຈວ່າຊິເອົາເຂົ້າໃນເຮືອນບໍ່ ຫຼືວ່າຈຳເປັນບໍ່ໃນເຮືອນ? ບໍ່ຕ້ອງ ຂົ້າກໍເອົາໄວ້ແບບ ໃຫ້ຖ້າເຂົາມຸງເສັດກໍຕັ້ງເຂົ້າແລ້ວຂ້າງໃນ. ບໍ່ ໝາຍເຖິງດອກ ຢາກໄຕ້ຢູ່ບໍ່ຂ້າງໃນ? ເພາະວ່າດອກໄຟສອງດອກ. ໂດຍ. ຫຼືວ່າເອົາດອກໜຶ່ງທາງຫຼັງ? ບໍ່ ເອົາເຂົ້າຂ້າງໃນນັ້ນແຫຼະ ເວລາລູກມັນຊິໄຫ້ນະ ຍາມກາງຄືນນະ. ອໍ ໂດຍ ກໍມີຣີໂມດ ເວລາຊິນອນແລ້ວປິດເອົາເນາະ. ໂດຍ. ແມ່ນ ເວລາລູກໄຫ້ເຮົາກໍເປີດນະນະ. ໂດຍ ເອົາເຂົ້າໃນສອງດອກ. ເອົາໄວ້ຂ້າງນອກດອກໜຶ່ງ ຂ້າງໃນດອກໜຶ່ງ. ນັ້ນແຫຼະ. ແມ່ນແຫຼະ. ບໍ່ ເຮົາກັນມັນຊິລຳບາກນະ ເວລາລູກມັນຈັກມັນເປັນຫຍັງ ເວລາມັນບອກວ່າເປັນໄຂ້ນະນະ. ອຸ້ມເທົ້າໆ ທິວເນາະ. ໂດຍ. ເວລາລູກໄຫ້ເຮົາກໍເປີດເອົາ ເຮົາວ່າຢາກນອນເຮົາກໍປິດ. ແມ່ນໆໆໆ ໂດຍ ສອງດອກ ກະຊິຮຸ່ງໃນທາງໜ້າທາງຫຼັງກະມືດຄືວ່າແຫຼະເນາະ ພີ່ນ້ອງ. ແຕ່ບໍ່ເປັນຫຍັງດອກ. ໄຟໂຄມກໍມີແຫຼະເນາະ. ໂດຍ ພໍໄດ້ເຍືອງ. ໂດຍ. ກໍໃສ່ໄຟໂຄມແດ່. ໃສ່ໄຟໂຄມເຍືອງນັ້ນເຍືອງນີ້. ໂດຍ. ແລ້ວກະທາງອ້າຍແກ້ວນີ້ເນາະ ພີ່ນ້ອງ ກະນີ້ແຫຼະ ກະຫຼັກຮົ້ວກະຍັງບໍ່ທັນໄດ້ມີຕົງນີ້ເນາະ. ໂດຍ. ແລ້ວກະຕາໜ່າງນີ້ແຫຼະ ກະຍັງຫຼາຍໆຢ່າງເນາະ. ໂດຍ. ເຊິ່ງງົບນຳບ່າວພອນນີ້ຍັງເຫຼືອຢູ່ 2,500 ບາດນະ ພີ່ນ້ອງ ກໍຄືບ່າວພອນເອີ່ຍໄປໃນຄລິບກ່ອນໆນັ້ນແຫຼະ ກໍຊິເອົາໄວ້ອັນນ່າ ຊື້ໄຟໂຊລາເຊວໃຫ້ເພິ່ນ ເງິນແມ່ສົມໃຈ 500 ບາດ ແລ້ວກະອີກ 2,000 ບາດ ກະເພິ່ນບໍ່ປະສົງອອກນາມເນາະ. ເພິ່ນກໍບໍ່ເຫັນທັກເຂົ້າມາ ສົງໄສເພິ່ນຄອມເມັນໃນຢູທູບຕອນນີ້ເນາະ ພີ່ນ້ອງເນາະ. ກະເງິນຂອງເພິ່ນກະທຸກບາດທຸກສະຕາງ ກະຄືຈະໃນສົມທົບການເຮັດນັ້ນເຮັດນີ້ຂອງອ້າຍແກ້ວນີ້ແຫຼະ. ໂດຍ. ຖ້າວ່າມີຫຼັກຮົ້ວກໍຊິໄດ້ຝັງຫຼັກຮົ້ວເນາະ. ໂດຍ. ເຮັດອ້ອມເນາະອ້າຍ ຖ້າວ່າມີຮົ້ວນີ້ກໍຊິປອດໄພຂຶ້ນລະດັບໜຶ່ງເນາະ. ໂດຍ. ອັນນີ້ແບບມັນໂລ່ງໆ ກໍບໍ່ຢາກປານໃດແດ່ ມີຫຼັກຮົ້ວກໍອັນນັ້ນ. ຖ້າວ່າມີຫຼັກຮົ້ວນີ້ ເຈົ້າເຮັດເອງໄດ້ບໍ່ອ້າຍ? ໄດ້. ໄດ້ເນາະ. ໂດຍ. ໜຶ່ງເພຍແລ້ວກໍຂຸດ ດີກວ່າໄປຈ້າງຄົນອື່ນຫັ້ນນະ. ແມ່ນ. ເພາະວ່າເຮັດໄດ້ກໍເຮັດ ເຮັດເປັນຢູ່ດອກ. ໂອ້ ໂດຍໆ. ອັນນີ້ກໍບອກໃຫ້ເວລາໂຕໃດເຮັດບໍ່ເປັນຄືບໍ່ເປັນນະ. ບໍ່ຢາກອັນນັ້ນນະນະ ບໍ່ຢາກວ່າ ໂຕນີ້ກໍເຮັດບໍ່ເປັນວ່າເປັນເນາະ ບໍ່ແມ່ນ. ກໍຄືໂຕໃດເປັນກໍເຮັດເນາະ ກໍເຮັດ ໂດຍ. ໂຕໃດບໍ່ເປັນກໍບໍ່ໄດ້ເຮັດ. ໂດຍ ແມ່ນ ບອກຕົງໆຫັ້ນນະ. ແມ່ນໆໆ. ໂດຍ ເຮົາກໍບອກເພິ່ນວ່າ ໂຕໃດເຮັດເປັນເຮົາກໍເຮັດ ໂຕໃດເຮັດບໍ່ເປັນເຮົາກໍບອກເພິ່ນຫັ້ນນະ. ໂດຍ. ນັ້ນແຫຼະ. ແຕ່ວ່າເຮົາເຮັດເປັນໝົດທຸກສິ່ງທຸກຢ່າງ ເຂົາຊິເບິ່ງເວລາເຮົາເຮັດເດ້ ຊິບໍ່ໃຫ້ເຂົາບໍ່ ບັດນີ້ ມັນບໍ່ເປັນຊົງຫັ້ນນະ. ໂດຍ. ຕອນນີ້ເຮົາກໍແບບຂຸດຝັງຫຼັກເນາະ ເອົາຊື່ໆ ມັນກໍງ່າຍ ບໍ່ໄດ້ຍົກໄປໃສ. ມີແຕ່ຍົກໃສ່ເນາະ ຂຸດຫຼຸມ. ແມ່ນ. ເອົ້າ ກໍມີແຕ່ວ່ານີ້ແຫຼະເນາະພີ່ນ້ອງ ທາງອ້າຍແກ້ວເພິ່ນກໍຊິໄດ້ໄປເບິ່ງລົດອີແຕນກ່ອນ. ໂດຍ ຈັກຊິຍ່າງໄປບໍ່? ໂດຍ ກໍບໍ່ໄດ້ໄກນະ ນີ້ໆ. ໃສ? ເຮືອນຫຼັງນີ້ບໍ່? ວິດວັນທີ່ເຂົາປ່ອຍແບ້ນັ້ນນະ ມັນມີເຮືອນໃຫຍ່ນັ້ນນະ. ໂອ້ ໂດຍ ມັນເປັນເຮືອນເວລາດອກນະ. ໂອ້ ຄືນເຂົາແວະມາທັກທາຍເຈົ້າຢູ່. ໂດຍ. ຍາດຕິພີ່ນ້ອງທາງພໍ່ຊັ້ນບໍ່? ໂດຍ. ໂອ້ ແຕ່ພໍ່ເຂົາກໍເສຍຄືກັນ ແມ່ເຂົາກໍບໍ່ມີຕອນນີ້. ໂອ້ ມີແຕ່ລູກຫຼານເນາະ. ເຫຼືອແຕ່ລູກເຂົາ. ຖ້າວ່າເພິ່ນບໍ່ຢູ່ກໍຈຳເປັນແຫຼະອ້າຍເອີຍ. ໂດຍ. ຈຳເປັນອັນນ່າ ຄັນຖ້າລົດໄຖເຂົາຢູ່ນີ້ ລົດອີແຕນເຂົາຢູ່ກໍໄປໄດ້ ໃຫ້ເຂົາໄປຂັບໃຫ້ນະ ເຂົາລົງ. ເຈົ້າຂັບບໍ່ເປັນບໍ່? ຂັບເປັນຢູ່ ແຕ່ຂ້ອຍບໍ່ຢາກຂັບລົດເຂົານັ້ນນະ. ແລ້ວມັນເປັນຫຍັງມັນຍາກເນາະ. ໂດຍ. ລົດຂອງເພິ່ນເຂົາເຈົ້າ ຄືຂ້ອຍ ປົກກະຕິກໍຄືກັນ ຂັບເປັນ ແຕ່ບໍ່ຢາກຂັບນະ ຂອງເພິ່ນ. ໃຫ້ລາວເປັນຫຍັງມາ ພໍດີຍາກອະ. ໃຫ້ເພິ່ນໄປສົ່ງໃຫ້. ແມ່ນແຫຼະ ດີທີ່ສຸດກໍເປັນນັ້ນແຫຼະ. ເຂົາວ່າບໍ່ຢູ່ເດກໍຈຳເປັນເນາະ ໃຫ້ນ້ອງອາເບີຍຊ່ອຍ ເດີພີ່ນ້ອງ ຊ່ອຍຫາມກັນໄປ. ໂດຍ. ຈັກຫົກແຜ່ນເຈັດແຜ່ນ ໜ້າຈະພໍຢູ່ດອກ. ໂດຍ. ແຕ່ປູຈອກສັງກະສີມີແຫຼະເນາະ? ມີ ເຫຼືອເຟືອ. ເຫຼືອເຟືອເນາະ. ໂດຍ. ກໍຄືສັງກະສີກັບປູຈອກສັງກະສີນີ້ເປັນຊ່ອງທາງບ່າວແສນເນາະ ພີ່ນ້ອງນຳມາໃຫ້ເນາະ. ໂດຍ. ແລະກໍຕຽງ ຄືຈັ່ງວ່າເພິ່ນວ່າມີອີກບໍ່ຕຽງໜຶ່ງ ເພິ່ນຊິເອົາມາ ຫຼືວ່າເບິດເທົ່ານີ້? ມີ ຖ້າລາວບອກວ່າມື້ນັ້ນນະ ຖ້າຂຶ້ນມາຢູ່ນີ້ ລາວວ່າຊິເອົາມາໃຫ້ອີກ. ໂອ້ ຖ້າມີອີກໜ່ວຍໜຶ່ງກໍພໍດີແບບ ໂດຍ ພໍໃຊ້ເລີຍເນາະອ້າຍເນາະ. ໂດຍ. ລາວວ່າຍັງຊິມາອີກຮອບໜຶ່ງ. ໂອ້ ຄັນຖ້າລາວຮູ້ວ່າຢູ່ນີ້ແລ້ວ ລາວວ່າຊິເຂົ້າມາອີກ ຊິຊື້ເຄື່ອງຂອງມາໃຫ້ອີກ. ໂດຍ ໂດຍ. ໂດຍ. ຕຽງລາວຊິວ່າຊື້ມາໃຫ້ອີກອັນໜຶ່ງ. ມີຕຽງຄັກ. ໂດຍ. ມື້ນັ້ນ ຊິເຂົ້າ 2 ອາທິດແຫຼະ ບ່າວພອນໄປສັ່ງນະບ່ອນຮ້ານທີ່ເຂົາເຈົ້າເຮັດວົງກົບເຟີນິເຈີ ວ່າເອົາຕຽງຂະໜາດຄວາມກວ້າງແມັດ 50 ຄວາມຍາວແມັດ 80. ໂດຍ ສັ່ງໄປໂລດ ມື້ນັ້ນໄປຖາມໂລດວ່າຍັງບໍ່ມີເວລາເຮັດ. ໂອ້ຍ ວ່າຈະແມ່ນກໍໄດ້ມານັ່ງ ໂດຍ ກິນເຂົ້າກິນນ້ຳ ຫຼືວ່ານັ່ງຫຼິ້ນ ໂດຍ ເຮືອນນ້ອງເບີຍ. ອັນນີ້ພັດຍາກ ຄືພີ່ຊິພັດ ທາງບ່າວແສນພັດມີລົດນະພີ່ນ້ອງ ເພິ່ນໄປເອົາຢູ່ພຸ້ນ ຢູ່ວົງວຽນໄດໂນເສົາສະຫວັນພຸ້ນໃດ໋ນີ້. ອໍ ຕຽງອັນນີ້ນະ ໄກເນາະ. ໂດຍ ໂດຍ ໂດຍ. ຖ້າເປັນຕຽງໄມ້ນີ້ຊິແພງ ໜ່ວຍໜຶ່ງປະມານ 6-7 ແສນເນາະພີ່ນ້ອງ. ຕຽງໄມ້ທີ່ເຂົາເຈົ້າເຮັດດີໆ ແຕ່ອັນນີ້ຄືຈັ່ງວ່າ 3 ແສນບໍ່ ຫຼືວ່າຈັ່ງໃດນີ້ແຫຼະ. ໂດຍ. ຊິໄປສັ່ງໃໝ່ອີກເນາະພີ່ນ້ອງ. ບໍ່ມີຕຽງນະຍາກເນາະອ້າຍ. ໂດຍ ແມ່ນ. ກັບອັນໂຕະວາງອັນນ່າ ເຄື່ອງຂອງ ຄືນ້ອງເບີຍກໍຈະບໍ່ໄດ້ມີແຕ່ອັນໂຕະອັນນ່າ ວາງຖ້ວຍວາງບ່ວງ ແລ້ວກໍຕຽງ. ໂດຍ. ຊັ້ນວາງຖ້ວຍວາງບ່ວງ ເອົາໄວ້ຂ້າງໃນເນາະ ສະບາຍ ເວລາຝົນຕົກຝົນຫຍັງ. ເຫັນບໍ່ ຈິບເຄາະຈິບເຂົ້າກໍຫ້ອຍນັ້ນ. ມື້ນັ້ນບ່າວພອນຊື້ອັນຕະປູມາເຄິ່ງໂລ ຕະປູແຝດ ມາຕອກກຳພໍໄດ້ຫ້ອຍນັ້ນ ແລ້ວຂ້າງໃນກໍຕອກເນາະ. ນັ້ນເອົາໄວ້ຂ້າງໃນມັນສະບາຍ ຍາມຝົນຕົກຝົນຫຍັງເຮົາກໍບໍ່ຕ້ອງແບບໄປຫາເກັບນະ ເອົາໄວ້ຂ້າງນອກພຸ້ນນີ້ ມັນກໍບໍ່ຢາກປານໃດເນາະ. ໂດຍ ໂດຍ. ມື້ຄືນນີ້ຈະດັງໄຟແນວນີ້ບໍ່? ໂດຍ. ຄິດວ່າເຈົ້າຊິດັງທາງໜ້າເຮືອນ ບໍ່ແມ່ນເນາະ? ບໍ່. ດັງທາງຫຼັງ. ໂດຍ. ພື້ນນັ້ນ ຖ້າເວລາເຈົ້າຢາກດັງກໍໄປຫາເອົາແຖວນີ້ແຫຼະອ້າຍເອີຍ. ແມ່ນ ບໍ່ອຶດພື້ນ ເກັບເອົາແຖວນີ້ຫຼາຍຢູ່. ເນາະ. ເດ້ ລູກເພິ່ນກໍນັ່ງ ອັນນີ້ກໍເປັນບ່ອນ ອັນນີ້ກໍຈັກມາໃສ ໄດ້ມາກັບນ້ອງບອຍບໍ່? ນ້ອງບອຍໄປສົ່ງຢູ່ໃສນ້ອງ? ອ້າຍບອຍເດ້ ອ້າຍບອຍຢູ່ໃສລູກ? ຢູ່ພຸ້ນນະ ດຽວຢູ່ບ້ານຫຼັກເມືອອີກ ເຂົາຊິຫາດຽວລະວ່າ ເນາະພີ່ນ້ອງ. ແລ້ວກໍທາງແມ່ຕູ້ເພິ່ນກໍວ່າ ຖ້າເຂົາມາໃຫ້ເຂົາຕັດເນາະພີ່ນ້ອງ ຕັດຈາກພື້ນຂຶ້ນໄປຈັກ 3 ແມັດ ກໍຊິຫວ່າງນີ້ ສາມອັນນີ້ຕັດ ເວລາມັນແຕກກໍຊິງາມເນາະພີ່ນ້ອງ. ແມ່ນຄວາມເພິ່ນອີ່ຫຼີໄດ໋ ເພິ່ນຊິໄດ້ຕົ້ນໄມ້ຢູ່ນີ້ ບໍ່ແມ່ນ 10 ປີພຸ້ນວ່າຊັ້ນນີ້ເນາະພີ່ນ້ອງ. ເປັນບ່າວພອນກໍຈະບໍ່ຕັດ ເສຍດາຍນີ້ ຈົນເອົາເລາະເອົາລາງ ບ່າວພອນຈະບໍ່ຕັດ ຕົ້ນຄູນນີ້ ຈະຈົ່ງໄວ້ ຈັກຕົ້ນອີ່ຫຍັງ ບ່າວພອນບໍ່ຮູ້ຊື່ເນາະພີ່ນ້ອງ. ອັນນີ້ຈັກຕົ້ນອີ່ຫຍັງ ຕົ້ນອີ່ຫຍັງບ້ານເຈົ້າເອີ້ນ ອ້າຍແກ້ວ? ບໍ່ຮູ້ເລີຍ ອ້າຍ ຂ້ອຍກໍບໍ່ຮູ້ຄືກັນ. ນີ້ໆໆໆ ນະພີ່ນ້ອງ ນີ້ ນີ້ນະ ນີ້ ມັນຈະເປັນລັກສະນະແບບນີ້ນະ ຈັກຕົ້ນອີ່ຫຍັງ ເພາະໃນບ້ານບ່າວພອນບໍ່ໄດ້ພາກັນເອີ້ນນະ ບໍ່ ເລີຍບໍ່ຮູ້ນີ້ນະ. ນີ້ຕົ້ນມັນ ຖ້າ FC ຄົນໃດຄອມເມັນມາບອກນະ ຕົ້ນອີ່ຫຍັງ ເພາະໃນບ້ານບ່າວພອນມີແຕ່ຕົ້ນກຸງ ຕົ້ນຊາດ ຕົ້ນຈິກ ຕົ້ນເປືອຍ ອີ່ຫຍັງປະມານນີ້ນະ. ອັນນີ້ແບບດຽວກັນເນາະ ອ້າຍ ກັບຕົ້ນນະແມ່ນບໍ່ ກັບເຮືອນນ້ອງເບີຍນະ? ແມ່ນ. ແບບດຽວກັນ ນີ້ໆນະ ຊິໃຫ້ເບິ່ງຊັດໆກ່ອນ ຊິໃຫ້ເບິ່ງໃບປະມານນີ້ນະພີ່ນ້ອງ. ກ້ອງຍ້ອນແສງມັນບໍ່ຊັດ ແບບດຽວກັບຕົ້ນນັ້ນເລີຍຫັ້ນເດ້. ຕົ້ນແຫນບໍ່? ຈັກຕົ້ນອີ່ຫຍັງເຂົາເອີ້ນ ບໍ່ຮູ້ຄືກັນ. ແຕ່ຮາກມັນ ມັນແມ່ນເຂົາຕົ້ມກິນບໍ່? ຈັ່ງວ່າ ຈັກວ່າເປັນຮາກໄມ້ ບໍ່ຢາກເບິ່ງຊົງມັນ. ໂດຍ ນີ້ໆ ໃບເນາະພີ່ນ້ອງ ລັກສະນະຕົ້ນປະມານນີ້. ທາງແມ່ຕູ້ເພິ່ນວ່າຕັດສາມທ່ອນອອກ ກະເວລາມັນແຕກກະຈະເປັນພຸ່ມງາມເນາະ. ແຕ່ກົກຄູນກະຄືກັນ ມັນສູງໂພດນີ້ ຕັດອອກ ຕັດບ່ອນນີ້ ເວລາມັນແຕກກະຊິງາມ. ຕົ້ນອັນນີ້ກະບໍ່ຕ້ອງຕັດກະໄດ້ນະ ງາມແລ້ວ ຕົ້ນມັນບໍ່ສູງປານໃດດອກ ຕົ້ນອາລາງ ມັນຈະເປັນແຕກໄປຊີ້. ແຕ່ຕົ້ນນີ້ໝາກມັນກໍກິນແລ້ວວ່ານີ້. ບ້ານເຈົ້າອ້ອງຕົ້ນຫຍັງອ້າຍນະ? ທາງອ້າຍແກ້ວກໍບໍ່ຈັກ ຕົ້ນໝາກອາລາງ. ໝາກອາລາງ. ຈັກແລ້ວບາງບ້ານເອີ້ນກໍບໍ່ຄືກັນ. ໂດຍ. ໃນມັນ ແລ້ວກໍກິນໃນມັນປອກຜາດໆດອກ. ໂດຍ ກິນແຊບຢູ່. ສະແດງວ່າບ່າວພອນນີ້ຍັງບໍ່ຮູ້ຕົ້ນໄມ້ເນາະພີ່ນ້ອງ ກໍຄືແບບນັ້ນແຫຼະຫະ ບໍ່ຮູ້ຕົ້ນດຽວກັນກັບຕົ້ນນີ້ແຫຼະ. ໂດຍ. ຮູ້ແຕ່ຕົ້ນອາລາງ ຕົ້ນຕິ້ວ ຕົ້ນຕ້າວ ປະມານນີ້ ແລ້ວກໍຕົ້ນຮັງ ຕົ້ນເປືອຍເນາະ. ໂດຍ ມັນເປັນອັນຮູ້ຄືກັນ. ແລ້ວກໍນີ້ເດ້ ຕົ້ນທີ່ອ້າຍອັນນ່າ ອ້າຍເອົາມານີ້ ໄມ້ຊື່ໆ ຈັກໄມ້ໄປຫຍັງ ໄມ້ໝາກມິນມໍບໍ່ ບາງຄົນເອີ້ນ ແມ່ນແຫຼະ ແມ່ນ ໃນໝາກດຳໆ ຫັ້ນນະ. ເອົາ ໂອເຄ ອ້າຍແກ້ວ ມີແຕ່ວ່າໃຫ້ເຈົ້າອັນ ລອງຍ່າງໄປແລ້ວໄປຖາມເບິ່ງເດີ. ໂດຍ. ຖ້າບໍ່ມີກະຊິໄດ້ຈຳເປັນຄືວ່າແຫຼະ. ໂດຍ. ຊິໄດ້ຫາມຊ່ອຍກັນມາແຕ່ພຸ້ນແຫຼະ. ໂດຍ. ບໍ່ເປັນຫຍັງດອກ ອອກກຳລັງກາຍນຳ ໄປ ໄປກ່ອນອ້າຍແກ້ວ ສະບາຍດີ. ເຈົ້າຊິໄປຕອນນີ້ເລີຍແຫຼະເນາະ? ໂດຍ. ໄປຖາມເບິ່ງກ່ອນ ໄປ ດຽວໄປ ໄປ. ເອົາໄປຊະ ໄປເບິ່ງລົດໄປ. ໄປເບິ່ງລົດ ໄປເບິ່ງລົດຍາດຕິພີ່ນ້ອງເພິ່ນກ່ອນ. ມື້ຄືນຍາດຕິພີ່ນ້ອງເພິ່ນມາເນາະ ຊ່ວງຄ່ຳໆ ຍາດຕິພີ່ນ້ອງທາງພໍ່ວ່າຊັ້ນຊະ ພີ່ນ້ອງເອີຍ ເພິ່ນມາຖາມທັກທາຍທາງອ້າຍແກ້ວ. ຈັກວ່າພອນເອີ້ນຖືກເພິ່ນຫຼືບໍ່ວ່າອ້າຍແກ້ວນະພີ່ນ້ອງ. ເຜີໆໃນອາຍຸເພິ່ນຈັກວ່າສ່ຳກັບປ້າພອນບໍ່ຈັກ. ປ້າພອນໄດ້ 30 ປີແລ້ວພີ່ນ້ອງເອີຍ. ເກີດປີ ຄ.ສ. 1995 ເດືອນ 6. ອ້າຍແກ້ວນີ້ 29 28 ກໍບໍ່ແນ່ໃຈ ກວ່າແຫຼະເນາະ ປະມານ 31 32 33 ນີ້ແຫຼະ. ເອົາ ໃຫ້ເພິ່ນໄປເບິ່ງລົດໄຖກ່ອນເນາະພີ່ນ້ອງ. ຖ້າບໍ່ໄດ້ກໍຊິໄດ້ພາກັນຫາມນີ້ແຫຼະ ນຳທີມງານນີ້ເນາະ. 300 ແມັດ ເກືອບ 400 ພຸ້ນເດ້ນີ້. ໄກເຕີບນະພີ່ນ້ອງ. ໂອ້ ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ມີແຕ່ວ່າຕິດຕາມ EP ຕໍ່ໄປເນາະ. ຕອນນີ້ກໍເປັນເວລາທ່ຽງແລ້ວເນາະພີ່ນ້ອງເນາະ ທ່ຽງແລ້ວ ຜູ້ທີ່ເຮັດກະທ່ອມກໍຍັງບໍ່ທັນມາເນາະ. ພວກເຊົ້ານີ້ເພິ່ນກໍບອກວ່າ ອັນນັ້ນ ໄປກິນເຂົ້າກ່ອນ ເພິ່ນວ່າ ບັດແລ້ວພັດບໍ່ເຫັນມາເລີຍເນາະ. ຈັ່ງໃດກໍຢ່າ ບ່າວພອນກໍຊິໄດ້ໄປເອົາອັນນີ້ກ່ອນ ພາກ່ອນມາໄວ້. ເພິ່ນນຳປາກວ່າແລ້ວແນ່ນອນ ປະມານ 4-5 ໂມງແລງເນາະ. ຕາມນັ້ນເນາະພີ່ນ້ອງ.